ສະບາຍດີ ສະບາຍດີພີ່ນ້ອງ ມາພໍ້ກັບຊ່ອງບ່າວວິດບ່າວລາວອີກແລ້ວພີ່ນ້ອງ. ມື້ນີ້ບ່າວວິດຊິມາເວົ້າເລື່ອງກ່ຽວກັບທີ່ມັນເປັນຂ່າວເນາະພີ່ນ້ອງເນາະ. ເນື່ອງຈາກມີແຮງງານລາວເຮົາຢູ່ໃນປະເທດໄທ ເດີນທາງກັບບ້ານພີ່ນ້ອງ ໂດຍຂຶ້ນລົດຢູ່ທີ່ກຸງເທບເນາະ ມາມຸກດາຫານ ເພື່ອກັບມາບ້ານເກີດປະເທດລາວ ແລະ ໄດ້ເສຍຊີວິດຢູ່ກາງທາງພີ່ນ້ອງ ມາບໍ່ເຖິງບ້ານເກີດຊະພີ່ນ້ອງ. ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ ຫຼືວ່າຢາກສະໜັບສະໜູນບ່າວວິດ ກໍສາມາດກົດຊຸບເປີແຕັງ ກົດສະໝັກສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປນະພີ່ນ້ອງ. ວັນນີ້ເນື່ອງເຫດການເນາະ ວັນທີ 16 ພີ່ນ້ອງ ປະມານຕອນຕີ 4 ຕີ 5 ພີ່ນ້ອງ ໄດ້ເກີດເຫດຂຶ້ນບໍ່ຄາດຄິດພີ່ນ້ອງເອີຍ ເພາະວ່າມີແຮງງານລາວເຮົາເນາະ ເຊິ່ງອາຍຸ 29 ປີ ເກີດປີ 1997 ເນາະ ເຊິ່ງລວມອາຍຸໄດ້ 29 ປີ ໄດ້ເດີນທາງຕັ້ງແຕ່ວັນທີ 15 ພີ່ນ້ອງ ຕອນຫົວຄ່ຳປະມານ 6 ໂມງເຢັນເນາະ ເດີນທາງອອກຈາກກຸງເທບພີ່ນ້ອງ ຫຼືວ່າອອກຈາກຄິວລົດກຸງເທບເນາະ ໄດ້ເດີນທາງຂຶ້ນລົດສາຍກຸງເທບມຸກດາຫານ ເພື່ອຈະກັບມາບ້ານເກີດຂອງລາວເນາະ ເຮົາເນາະ ເພາະວ່າລາວເປັນຄົນລາວທີ່ແຂວງສະຫວັນນະເຂດ ໃກ້ໆບ່າວວິດແຫຼະ ຕາມເບິ່ງ ເພາະວ່າບ້ານລາວກໍຢູ່ໃກ້ໆເນາະ. ລາວເດີນທາງມານະ ຫຼັງຈາກມີຄົນລາວມານຳກັນຫຼາຍຄົນເນາະ ແລະ ລາວນີ້ເອງນີ້ຜູ້ເສຍຊີວິດເນາະ ລາວໄດ້ເສຍຊີວິດກ່ອນທີ່ຈະມາຮອດບ້ານເກີດຂອງລາວພີ່ນ້ອງ ເຊິ່ງເສຍຊີວິດຢູ່ໃນປະເທດໄທເນາະ ກ່ອນປະມານຮອດ ບຂສ ມຸກດາຫານ ປະມານນັ້ນແຫຼະ ກ່ອນຮອດເນາະ ລາວໄດ້ເສຍຊີວິດ. ແລ້ວກໍມີຄົນລາວນຳກັນທີ່ນັ່ງນຳກັນມາຕັ້ງແຕ່ກຸງເທບເນາະ ແລ້ວກໍຕອນຂຶ້ນລົດແລກໆກໍໄດ້ຄຸຍກັນຢູ່ພີ່ນ້ອງ ຮູ້ຈັກກັນໃນລົດເນາະ ແລ້ວກໍໄດ້ມີການພູດຄຸຍກັນແຫຼະພີ່ນ້ອງ ເພາະວ່າລາວນີ້ເຈັບທ້ອງເນາະ ເຈັບທ້ອງ ບໍ່ສະບາຍຕົນສະບາຍໂຕ ມາຮອດໃນໄລຍະໜຶ່ງແລ້ວກະບໍ່ມີເຫື່ອມີແຮງນະ ແບບວ່າອ່ອນແຮງນະພີ່ນ້ອງ ແບບວ່າອ່ອນແຮງ ແລ້ວກະໃຫ້ໝູ່ເພື່ອນຄົນລາວນຳກັນນີ້ແຫຼະ ທີ່ນັ່ງໃກ້ກັນນະ ແລ້ວກະໃຫ້ໄປຊື້ນົມຊື້ຫຍັງໃຫ້ລູກລາວນະ ແຕ່ລາວນີ້ກະໄດ້ຊື້ຢອກຊື້ຢາ ຝາກເຂົາຊື້ຢອກຊື້ຢາໃຫ້ກິນນະ. ວັນນີ້ມາຮອດປະມານຕອນເດີນທາງມາ ມາຮອດມຸກດາຫານນະພີ່ນ້ອງ ແລ້ວລາວໄດ້ເສຍຊີວິດເນາະ. ລາວລົງໄປເຂົ້າຫ້ອງນ້ຳຢູ່ໃນລົດນີ້ແຫຼະ ລົງໄປເຂົ້າຫ້ອງນ້ຳ ຂຶ້ນມາກໍລົງ ລາວກໍຄ່ອຍລົ້ມລົງຫັ້ນນະ ຫຼືວ່ານັ່ງຢູ່ໃນເບາະແລ້ວກໍຄ່ອຍຖະໄຫຼລົງນອນບໍ ຫຼືວ່າແນວໃດຫັ້ນນະ ນອນລົງ ເຂົາກໍໄດ້ເສຍຊີວິດເນາະ. ຕອນເສຍຊີວິດນະ ລາວບໍ່ໄດ້ໄປຄົນດຽວເດ້ ລາວບໍ່ໄດ້ເດີນທາງມາຄົນດຽວ ທີ່ສຳຄັນແລ້ວ ລາວໄດ້ມີລູກນ້ອຍນຳ ປະມານ 5 ຂວບ ເຊິ່ງນ້ອງຄົນນັ້ນເນາະ ຫຼືວ່າເດັກນ້ອຍຄົນນັ້ນນະກະຈັກຄວາມຢູ່ພີ່ນ້ອງ ຮູ້ຄວາມຢູ່ເນາະ ແຕ່ວ່າເດັກນ້ອຍມັນກະໄຫ້ ຊ່ວງຕອນແມ່ຈະເສຍຊີວິດເນາະ ຫຼືວ່າແມ່ເສຍຊີວິດແລ້ວຫັ້ນນະ ຕອນນັ້ນແຫຼະ ລູກລາວໄຫ້ ໄຫ້ຫາແມ່ນະ ຢູ່ ເອີ້ນແມ່ເນາະ ໄຫ້ ບາດນີ້ແມ່ກໍບໍ່ຕື່ນ ລູກລາວໄຫ້ ບາດນີ້ຄົນໃນລົດທົວມັນຫຼາຍຄົນເນາະ ປະມານ 30 ປາຍຄົນໃນລົດທົວ ໃນລົດທົວທີ່ເດີນທາງມາແຕ່ກຸງເທບຫັ້ນນະ ເຂົາກໍຕົກໃຈເນາະ ເຂົາກໍເຫັນມັນເປັນອາການແປກໆ ໝູ່ຄົນລາວນຳກັນກໍຮູ້ສຶກວ່າລາວນອນ ຫຼືວ່າລາວເມື່ອຍແຮງລາວນອນບໍ່ ຫຼືແນວໃດຫັ້ນນະ ບາດນີ້ມັນເບິ່ງວ່າຜິດປົກກະຕິນະ ແລ້ວກໍຫຼາຍຄົນກໍເບິ່ງນຳກັນແຫຼະ ຫຼາຍຄົນກໍເບິ່ງນຳກັນຢູ່ໃນລົດທົວເນາະ ເຊິ່ງລາວນັ່ງຢູ່ທ້າຍລົດເດ້ ນັ່ງຢູ່ເບາະທ້າຍ ມັນເຮັດໃຫ້ຫຼາຍຄົນໃນລົດທົວຕົກໃຈແຫຼະເນາະ ກໍພາກັນໄປເບິ່ງ ສຸດທ້າຍກໍເສຍຊີວິດ. ບາດນີ້ເຈົ້າຂອງລົດລາວກໍໄດ້ແຈ້ງເນາະ ໄດ້ແຈ້ງກູ້ໄພຫຍັງເຂົ້າມາເອົາສົບອອກໄປເນາະ ເຖິງກໍແຈ້ງແລ້ວ ຕອນເອົາສົບອອກໄປເຖິງກໍແຈ້ງແລ້ວເນາະ ພີ່ນ້ອງເນາະ. ເຊິ່ງເສຍຊີວິດປະມານຕອນຕີ 4 ຕີ 5 ເນາະ ເອົາສົບອອກປະມານຕອນ 6 ໂມງຫາ 7 ໂມງ ມັນກໍແຈ້ງແລ້ວ ສະຫວ່າງແລ້ວພີ່ນ້ອງ. ເອົາສົບອອກ ເຊິ່ງລູກລາວກໍເປັນຕາອີ່ຕົນພີ່ນ້ອງເອີຍ ກໍມັນກໍເຮັດໜ້າຫງອຍຢູ່ ເປັນຕາອີ່ຕົນ ເພາະວ່າ 5 ຂວບມັນກໍຮູ້ຈັກຄວາມໝົດແລ້ວເດ້ ເດັກນ້ອຍ 5 ຂວບ ຮູ້ສຶກວ່າຈຳໄດ້ຫຍັງແລ້ວບັດໃດເນາະ ຈື່ຄວາມໄດ້. ກໍມີ FC ຝັ່ງໄທເນາະ ຫຼືວ່າຄົນຮູ້ຈັກເຂົາອີ່ຕົນນະ ບໍ່ແມ່ນ FC ບໍ່ແມ່ນ FC ດອກພີ່ນ້ອງ ກໍມີຄົນໄທເຂົາໃຈດີ ແລະ ຄົນລາວນັ່ງລົດມານຳກັນກໍມີຫຼາຍຄົນແຫຼະ ເພາະວ່າເຂົາເດີນທາງຂ້າມປະເທດເດ້. ນັ້ນນີ້ກໍເລີຍເຮັດໃຫ້ເຂົາສົງສານອີ່ຕົນເດັກນ້ອຍ ເພາະວ່າ 5 ຂວບເດັກນ້ອຍ ໄດ້ພູດຄຸຍກັບຜູ້ຍິງທ່ານໜຶ່ງເນາະ ທີ່ລາວໄດ້ເປັນແຮງງານລາວຄືກັນແຫຼະ ທີ່ເດີນທາງມານຳກັນ ແລ້ວເດັກນ້ອຍກໍຮູ້ຈັກແຫຼະວ່າແມ່ເສຍເນາະ ແມ່ເສຍ ແຕ່ວ່າກໍເດັກນ້ອຍກໍບໍ່ໄດ້ໄຫ້ປານໃດດອກ ແຕ່ວ່າໜ້າເສົ້າຢູ່ຊ່ວງທີ່ເຂົາເອົາສົບແມ່ອອກມານະ ເດັກນ້ອຍມັນກໍເສົ້າຢູ່ຫັ້ນແຫຼະ ແຕ່ວ່າ ກໍເລີຍໄດ້ເວົ້າຂຶ້ນມາວ່າ ເວົ້າກັບຄົນລາວທີ່ມານັ່ງລົດມານຳກັນ ແລ້ວວ່າເອົາຂ້ອຍໄປລ້ຽງແດ່ເນາະ ແມ່ຂ້ອຍເສຍຊີວິດແລ້ວ ຂ້ອຍຊິຢູ່ນຳໃຜນະ. ຄຳເວົ້າຂອງເດັກນ້ອຍໂຕນີ້ມັນຈຸກອົກເລີຍພີ່ນ້ອງເນາະ ມັນຈຸກອົກ ເຮັດໃຫ້ຫຼາຍຄົນນີ້ນ້ຳຕາໄຫຼຍ້ອນນະພີ່ນ້ອງ ເພາະວ່າເດັກນ້ອຍໄດ້ເວົ້າອອກມາແນວນັ້ນນະ. ບັດນີ້ຫຼາຍຄົນກໍ ຕອນນັ້ນກໍມີຕຳຫຼວດເອົາໄປເນາະ ຕຳຫຼວດເອົາເດັກນ້ອຍໄປກ່ອນ ແລ້ວກໍມີຄົນລາວໄປນຳກັນ ໄປນຳກັນ ຄົນລາວທີ່ເດີນທາງມານຳກັນນະ ທີ່ນັ່ງຂ້າງໆກັນນະ ເຂົາກໍໄດ້ໄປສອບສວນອີ່ຫຍັງ ສອບສວນນະ ເຂົາກໍ ສ່ວນສົບອີ່ຫຍັງ ເຂົາກໍເອົາໄປຊັນນະສູດ ພິສູດວ່າສາເຫດຫຍັງ ມີອີ່ຫຍັງແດ່ ເພາະຫຍັງແດ່ນະ ເຂົາກໍໄປພິສູດຫຼັກຖານກ່ອນເນາະ. ສ່ວນກ່ອນຈະຂຶ້ນລົດໄປກັບຕຳຫຼວດ ເດັກນ້ອຍຄົນນັ້ນ ລູກລາວ ກັບຜູ້ຍິງ ຜູ້ຊາຍແດ່ທີ່ເດີນທາງມານຳກັນເນາະ ເຂົາກໍໄດ້ ຫຼາຍຄົນກໍເຂົ້າຊ່ວຍເຫຼືອເນຍ ໃຫ້ເງິນໃຫ້ຄຳ ຜູ້ລະ 1,000 2,000 ຜູ້ລະ 200-300 400-500 ເນາະ ພວກເຂົາສົງສານນະພີ່ນ້ອງ. ກໍມີຈຳນວນຫຼາຍຄົນຢູ່ທີ່ເຂົາໃຫ້ ພວກເຂົາສົງສານອີ່ໂຕນເດັກນ້ອຍຄົນດັ່ງກ່າວຫັ້ນນະ. ຂ້ອຍກໍເຫັນທີ່ເຂົາແຊກັນຫຼາຍ ກໍ ໂອ້ ແບບອີ່ໂຕນນຳເຂົານະພີ່ນ້ອງ ອີ່ໂຕນຍ້ອນວ່າເຮົາບໍ່ມີຕົ້ນທຶນຊີວິດນີ້ນະ ເຮົາໄປສູ້ງານໃນເມືອງກຸງຈັ່ງຊີ້ ແລ້ວເດີນທາງມາກັບບ້ານກໍເລີຍບໍ່ຮອດບ້ານ ກໍເລີຍເສຍຊີວິດກ່ອນ. ໂຕນີ້ມັນຈຸກອົກແຮງພີ່ນ້ອງ ແຕ່ວ່າຄັນມາຮອດບ້ານແລ້ວຈັ່ງເສຍຊີວິດ ວ່າສອງມື້ກໍຍັງວ່າໂອເຄຢູ່ ຖ້າວ່າເຮົາເສຍຊີວິດນະ ເດີນທາງມາບໍ່ຮອດບ້ານເກີດ ຊ້ຳເສຍຊີວິດ ແຖມມີລູກ ແຖມມີລູກປະມານ 5 ຂວບພ້ອມອີກເນາະ ພີ່ນ້ອງ ກໍອີ່ໂຕນລູກ. ແຕ່ວ່າບໍ່ຮູ້ຂ່າວວ່າລາວມີຜົວບໍ່ ຫຼືວ່າແນວໃດຫັ້ນນະ ເພາະອັນໂຕບ່າວວິດກໍບໍ່ເຫັນທີ່ເຂົາ ພີ່ນ້ອງເຮົາແຊກັນຫຼາຍເນາະ ມີແຕ່ແຊກັນເລື່ອງລາວປະມານນີ້ພີ່ນ້ອງ. ກໍເປັນໂຕອີ່ໂຕນແຮງງານລາວເຮົາໄປໃຊ້ແຮງງານ ຂາຍແຮງງານ ກວ່າຊິໄດ້ເງິນແຕ່ລະບາດມາໃຫ້ຄອບຄົວເນາະ ກວ່າຊິສູ້ຊີວິດ ເດີນທາງຊື່ໆກໍເສຍຊີວິດພີ່ນ້ອງເອີຍ. ຈັ່ງຊີ້ລະ ຊີວິດຄົນເຮົາກໍຊິປະມານນີ້ພີ່ນ້ອງ. ເດີນທາງເຂົ້າເມືອງກຸງໄປແຕ່ຫຼາຍປີ ມີລູກມີເຕົ້າ ຂາກັບມາວ່າບໍ່ຮອດບ້ານ ໄດ້ເສຍຊີວິດກ່ອນເນາະ. ຫຼາຍຄົນກໍເປັນອີ່ໂຕນ ຄົນລາວເຮົາກໍເຂົ້າໄປແຊ ເຂົ້າໄປຄອມເມັນສະນັ້ນພີ່ນ້ອງ ເປັນຕາອີ່ໂຕນເຂົາແຫຼະ ອີ່ໂຕນແຮງງານລາວເຮົາເນາະ ທີ່ໄດ້ເສຍຊີວິດຢູ່ໃນປະເທດໄທ. ບໍ່ໄດ້ເກີດອຸບັດຕິເຫດອີ່ຫຍັງ ຕອນເສຍຊີວິດຂອງພະຍາດຜູ້ກ່ຽວເອງນະ. ລໍເຂົາຕຳຫຼວດໄທ ໂຮງພະຍາບານໄທເຂົາພິສູດວ່າຈະເປັນອອກມາຮູບການໃດ ຫຼືວ່າຖືກແນວໃດນະເນາະ ຖືກເຂົາພິສູດຫຼັກຖານກ່ອນວ່າເຂົາເສຍຊີວິດຍ້ອນຫຍັງເນາະ. ບໍ່ຮູ້ວ່າຊິ ແຕ່ວ່າກ່ອນເດີນທາງມາມັນກະປົກກະຕິ ເຂົາວ່າປົກກະຕິເນາະ ຂຶ້ນລົດຄືຄົນປົກກະຕິຫັ້ນແຫຼະ ແຕ່ວ່າຮູ້ສຶກວ່າເຈັບທ້ອງ ອ່ອນແຮງຫັ້ນແຫຼະ ບໍ່ມີເຫື່ອມີແຮງ ມັນລອຍໄປເບິດເນາະ ກໍເລີຍເຮັດໃຫ້ເສຍຊີວິດພີ່ນ້ອງເອີຍ. ພີ່ນ້ອງມີຄວາມຄິດຄວາມເຫັນແນວໃດກໍສາມາດຄອມເມັນເນາະ ເຂົ້າມາແລກປ່ຽນຄວາມຄິດຄວາມເຫັນກັນ ວ່າມັນເປັນສາເຫດຍ້ອນຫຍັງແດ່ ກໍຊິປະມານນີ້ເນາະ. ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປນະພີ່ນ້ອງ. ພົບກັນຄລິບໜ້າ ໃຜຢາກມີຂໍ້ມູນ ໃຜຢາກເບິ່ງບ່າວວິດຖ່າຍຄລິບຫຍັງ ກໍສາມາດຄອມເມັນມາບອກບ່າວວິດໄດ້ເນາະພີ່ນ້ອງເນາະ. ເອົາ ພົບກັນຄລິບໜ້າພີ່ນ້ອງ ສະບາຍດີ.